ເຈົ້າ ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິມາແນະນຳເຄັດລັບດີໆ ສຳລັບຄົນທີ່ມີບັນຫາທາງດ້ານສຸຂະພາບເນາະ, ບໍ່ວ່າຈະເປັນຜູ້ຊາຍເນາະ ແລ້ວກະຜູ້ຍິງທີ່ມີບັນຫາ ມີເພດສຳພັນມາແລ້ວຈະມີອາການຍ່ຽວແສບຍ່ຽວຮ້ອນເນາະ, ບາງເທື່ອກໍເປັນນ້ຳໃສໆຂຸ້ນໆໄຫຼອອກມາເນາະ, ເພາະວ່າເຊື້ອທາງເພດສຳພັນຄືໜອງໃນນີ້ເຂົ້າໄປທຳລາຍລະບົບທໍ່ຍ່ຽວຂອງເຮົາ ໃຫ້ມີອາການອັກເສບພາຍໃນເນາະ, ບາງຄົນກໍເຈັບໜ່ວງລູກອັດຖະ ເຈັບໜ່ວງທ້ອງນ້ອຍເນາະ, ບາງຄົນກໍຍ່ຽວເຫຼືອງຕາມມາເນາະ, ບາງຄົນຈະເປັນຕຸ່ມໃສໆຕາມຫົວອະໄວຍະວະເພດກໍມີເນາະ, ຖ້າປ່ອຍໄວ້ດົນເດືອນໜຶ່ງສອງເດືອນຈະມີອາການຕຸ່ມຫູດຂຶ້ນມາຕາມປາຍອະໄວຍະວະເພດກໍມີເນາະ. ບາງຄົນຈະມີອາການແນວໃດ? ເປັນໜອງໃນທຽມ ຍ່ຽວແສບຍ່ຽວຮ້ອນຄືກັນເນາະ, ບາງຄົນກໍປ່ອຍໄວ້ດົນຈະເຮັດໃຫ້ຮ່າງກາຍອ່ອນເພຍເມື່ອຍລ້າເນາະ, ການມີເພດສຳພັນແລ້ວເຮັດໃຫ້ຮໍໂມນຂອງເຮົາຖົດຖອຍເນາະ. ຜູ້ຍິງເນາະ ຈະມີອາການແບບຕົກຂາວຊຳເຮື້ອ ຕົກຂາວຄັນ ມີກິ່ນຊ່ອງຄອດບວມ ຊ່ອງຄອດອັກເສບເນາະ, ການມີເພດສຳພັນມາແລ້ວເຮັດໃຫ້ເຈັບເນາະ. ບາງຄົນກໍແຕ່ງງານຫຼາຍປີບໍ່ມີລູກຈັ່ງຊີ້ເນາະ, ເປັນມົດລູກບໍ່ກະຊັບບໍ່ເຂົ້າອູເນາະ, ເຮັດເມັດເລືອດຂອງເຮົາຈະເປັນເມັດເລືອດຂາວຫຼາຍ ຈະພາໃຫ້ເກີດເປັນເຊື້ອລາພາຍໃນ ຄັນຊ່ອງຄອດ ມີກິ່ນເໝັນນີ້ຕາມມາ ຫຼາຍໆຄົນກໍເປັນເນາະ, ແຕ່ວ່າບາງຄົນເຄີຍຮັກສາກິນຢາມາແລ້ວຫຼາຍໆບ່ອນຍັງບໍ່ເຊົາບໍ່ຫາຍຊີ້ເນາະ. ພວກເຮົາມື້ນີ້ຈະມາແນະນຳເນາະ ພີພີແຮັບປີວັນສະໝຸນໄພເພື່ອສຸຂະພາບເນາະ, ສຳລັບຄົນທີ່ມີບັນຫາ ບໍ່ວ່າຈະເປັນໜອງໃນແທ້ ໜອງໃນທຽມ ຕົກຂາວຊຳເຮື້ອ ຄັນ ມີກິ່ນຊ່ອງຄອດອັກເສບແບບນີ້ເນາະ, ບາງຄົນແຕ່ງງານຫຼາຍປີບໍ່ມີລູກເນາະ, ເຮັດໃຫ້ເລືອດຂຸ້ນເລືອດໜຽວພວກນີ້ເນາະ, ກິນເຂົ້າໄປແລ້ວມັນຈະຊ່ວຍຂັບເຊື້ອ ຂ້າເຊື້ອພາຍໃນອອກມາເນາະ, ທີ່ມີອາການຄັນພາຍໃນບໍ ນ້ຳໜອງໄຫຼ ຫຼືວ່າຍ່ຽວແສບຍ່ຽວຮ້ອນພວກນີ້ເນາະ, ກິນໄປເນາະ 5-7 ມື້ເນາະ ຈະມີອາການຮູ້ສຶກດີຂຶ້ນເລີຍເນາະ. ຖ້າກິນເຂົ້າໄປແລ້ວມັນຈະຂ້າເຊື້ອພາຍໃນ, ຖ້າດີແລ້ວມັນກໍດີເລີຍ ບໍ່ກັບມາເປັນອີກເນາະເຈົ້າ. ຫຼັງຈາກທີ່ບາງຄົນເຄີຍກິນຢາຮັກສາມາຫຼາຍໆບ່ອນຍັງບໍ່ເຊົາບໍ່ຫາຍ, ແນະນຳໃຫ້ກິນສະໝຸນໄພເນາະ. ກ່ອງໜຶ່ງຈະມີສາມແຜງ, ແຜງລະ 10 ແຄບຊູນເນາະ. ສະໝຸນໄພຂອງເຮົາ ພີພີແຮັບປີວັນ ຖືກຕ້ອງຕາມກົດໝາຍເນາະ, ຜ່ານ ອຍ ລາວ ລຽບຮ້ອຍເນາະເຈົ້າເນາະ. ຖ້າສົນໃຈສາມາດປຶກສາໄດ້ໂດຍຕົງກັບເບີຂ້າພະເຈົ້າເທິງເນາະ, ມີເບີໂທ ເບີແອັບເນາະ, ສາມາດຕິດຕໍ່ປຶກສາໄດ້ເນາະເຈົ້າ. ສະບາຍດີ.